ສະບາຍດີທຸກຄົນ, ມື້ນີ້ຊິພາໄປບຸນເດີ. ນີ້ແມ່ນເສັ້ນທາງເຮົາຊິໄປບຸນເນາະ, ມັນແບບວ່າເປັນທາງທົ່ງໄຮ່ທົ່ງນາຫັ້ນນະ, ເປັນທາງລັດໄປ. ໄປກັບນ້ອງຊາຍສອງຄົນມື້ນີ້. ບຸນບ້ານຂ້າງໆ ບ້ານຕິດ ກໍບໍ່ວ່າຕິດກັນແຫຼະ ເພາະວ່າມັນໄກເຕີບເນາະ, ປະມານ 10 ກວ່າຫຼັກ. ເສັ້ນທາງກໍຊິເປັນທາງດິນແດງ. ເສັ້ນທາງໄປກໍຊິມີສວນອ້ອຍນະ, ສ່ວນຫຼາຍສວນອ້ອຍຂອງປະຊາຊົນ. ໄປສອງຄົນມື້ນີ້. ເດັກກໍຊິມີຄົນໄປບຸນຄືກັນເນາະ, ຂີ່ລົດສວນກັນ. ເປັນທາງດິນແດງ ບໍ່ມີບ້ານຄົນເລີຍ ເພາະວ່າມັນເປັນທາງລັດຫັ້ນນະ, ເປັນທາງລັດໄປ. ຊິມີຜູ້ໄປຜູ້ມາສວນກັນ. ໃຊ້ເວລາໃນການຂີ່ລົດນີ້ປະມານ 20 ນາທີ, 15 ຫາ 20 ນາທີ. ນີ້ເຮົາກໍມາຮອດເຮືອນແລ້ວເນາະ, ເປັນເຮືອນຂອງນ້ອງສາວ ເພິ່ນມາເອົາຜົວຢູ່ພີ້. ນ້ອງສາວຄົນໃນບ້ານ ແຕ່ວ່າເພິ່ນມາເອົາຜົວບ້ານນີ້. ບໍ່ໄດ້ມາຮອດ ເຮົາກໍກິນເຂົ້າປຸ້ນເລີຍເນາະ ກ່ອນອື່ນ. ເດ້ ເພິ່ນກໍປີ້ງຊີ້ນໃຫ້ກິນເນາະ ມື້ນີ້ຊອຍຊີ້ນ. ນີ້ເປັນເຮືອນນ້ອງຊາຍ ເດ້ ນ້ອງຊາຍ ກິນເຂົ້າຕາມເຄີຍ ມີເຂົ້າມີເບຍ ໄປຫຼັງໃດກໍກິນຫຼັງນັ້ນ ເຂົ້າກິນໄດ້ຕະຫຼອດ. ອອກຈາກເຮືອນນ້ອງຊາຍກໍຊິພາກັນຂີ່ລົດເລາະໄປເຮືອນນ້ອງສາວເນາະ, ໄປເຮືອນນ້ອງສາວ. ນີ້ແມ່ນບັນຍາກາດບ້ານເພິ່ນ ບ້ານຄຳແຮງ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ພາກັນຂີ່ລົດເລາະ. ນີ້ແມ່ນເສັ້ນທາງໃນກາງບ້ານເພິ່ນ ແລ້ວກະສະພາບເຮືອນປະຊາຊົນ. ເຂດແຖວນີ້ຫັ້ນ ເຂົາເຈົ້າເຮັດກະສິກຳ ກະຊິມີປູກມັນ ປູກອ້ອຍ ປູກຢາງ ທາງນີ້ສ່ວນຫຼາຍ. ນີ້ ອັນນີ້ແມ່ນວັດຂອງເພິ່ນ ກະຊິມີຄົນມາຂາຍເຄື່ອງຫຼາຍເນາະ ເຕັມໄປເບິດເລີຍເດ້. ອັນນັ້ນກະນ້ອງຊາຍ ໃຫ້ເພິ່ນເປັນຄົນພາໄປເນາະ ເພາະວ່າຂ້ອຍບໍ່ຮູ້ເຮືອນ. ໃນບັນຍາກາດຂີ່ໄປ ຖືໂອກາດຖ່າຍບ້ານປະຊາຊົນໃຫ້ເບິ່ງເລີຍເນາະ ເດ້. ນີ້ແມ່ນນ້ອງຊາຍເປັນຄົນຈັບກ້ອງເນາະ, ຂ້ອຍເປັນຄົນຂັບລົດ. ຜູ້ຖ່າຍກໍ ນີ້ແລ້ວກໍຮອດແລ້ວນີ້ ແວ່ເຂົ້ານີ້ເລີຍ. ນີ້ແມ່ນເຮືອນຂອງນ້ອງສາວອີກຜູ້ໜຶ່ງເນາະ, ເພິ່ນມາເອົາຜົວຢູ່ບ້ານ. ແມ່ຍ່າເພິ່ນກໍຕ້ອນຮັບດີດີເດ້, ຢ້ານແຕ່ເຮົາບໍ່ໄດ້ກິນເຂົ້າກິນນ້ຳ. ເດ້ ເພິ່ນກໍເອົາຊີ້ນມາໃຫ້ປີ້ງ, ໄປເຮືອນໃດກໍກິນແຕ່ປີ້ງຊີ້ນ.